ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ສາວຕີບຊິອອກໄປນອກພີ່ນ້ອງ ໄປຊື້ອັນນັ້ນ ເຄື່ອງກໍ່ສ້າງຫ້ອງນ້ຳເນາະພີ່ນ້ອງ ເຄື່ອງເຮັດຫ້ອງນ້ຳ ເຮືອນສາວຕີບເຮັດຫ້ອງນ້ຳອີກແລ້ວເນາະ ເພາະວ່າຫ້ອງນ້ຳຫັ້ນ ມັນຢູ່ໃນເຮືອນພີ່ນ້ອງ ເວລາແຂກຄົນມາຫັ້ນນະ ມັນແບບວ່າ ມັນເຂົ້າໄປຍາກເນາະ ແບບວ່າ ມັນຢູ່ໃນເຮືອນ ມັນຕ້ອງຜ່ານເຂົ້າໄປໃນກີໄພອີກ ຈຶ່ງຊິຮອດຫ້ອງນ້ຳນະພີ່ນ້ອງ. ບັດແຂກຄົນມາແຕ່ໄກ ເຂົາເຈົ້າກໍຊິບໍ່ກ້າເຂົ້າເນາະ ກໍເລີຍຢາກເຮັດຫ້ອງນ້ຳໄວ້ຂ້າງນອກພີ່ນ້ອງ. ຕອນນີ້ເຂົາກຳລັງກໍ່ເນາະ ຈ້າງຊ່າງກໍ່ຫ້ອງນ້ຳຢູ່ໃນຂ້າງກີໄພຫັ້ນແຫຼະພີ່ນ້ອງ ຂ້າງນອກເນາະ ບໍ່ທັນແລ້ວ. ແຕ່ວ່າມື້ນີ້ສາວຕີບກັບອີ່ແມ່ຊິພາກັນໄປຊື້ເຄື່ອງມາເຮັດຫ້ອງນ້ຳພີ່ນ້ອງ ກໍຄືເປັນກະໂຫຼປູບໍ ຫຼືວ່າຖັງຫົວສ້ວມຫັ້ນນະພີ່ນ້ອງ ກຳລັງຊິໄປເນາະ. ຕອນນີ້ຍ່າງຢູ່ຄົວບ້ານເຮົາ ອີ່ແມ່ຍ່າງກ່ອນ. ດຽວໄປພໍ້ກັນຢູ່ອັນນັ້ນເດີພີ່ນ້ອງ ຢູ່ຮ້ານຄ້າວ່າເຮົາຊິຊື້ຫຍັງແດ່ເນາະ ຊິຖ່າຍໃຫ້ເບິ່ງ. ໄປກັບອີ່ພໍ່ເນາະ ອີ່ພໍ່ກໍມາໂຮງຮຽນ ເພິ່ນຖ້າຢູ່ພັງນີ້. ໄປ ແລ້ວໄປພໍ້ກັນຢູ່ພຸ້ນເດີ. ໄປພີ່ນ້ອງ ຕອນນີ້ເຮົາຍ່າງຂ້າມໄປຂີ່ລົດຢູ່ເບື້ອງເນາະ ເພາະວ່າທາງພັງບ້ານນາຂາມເພິ່ນເຮັດທາງຄອນກຣີດພີ່ນ້ອງ ເຮັດຕັ້ງແຕ່ທ່າໝ່ອງຂົວເກົ່າຫັ້ນເນາະ ໄປຮອດບ່ອນໂຮງຮຽນເດີ ໄປຮອດທ່າຂົວໂຮງຮຽນເນາະ. ຕອນນີ້ເປັນທາງຂອງບ້ານນາຂາມເນາະ ເພິ່ນເຮັດຄອນກຣີດພີ່ນ້ອງ. ອັນນີ້ເປັນສົມທົບແບບທຶນຂອງບ້ານເພິ່ນເອງເດີພີ່ນ້ອງ ອອກເງິນອອກເຫື່ອອອກແຮງກັນແບບດຽວກັນກັບບ້ານສາວຕີບເລີຍ ແຕ່ກະທ່ຽວນຳກັນເນາະ ເພາະວ່າບ້ານເຮົາຂ້າມມາຝັ່ງນີ້ນະພີ່ນ້ອງ. ແຕ່ວ່າເພິ່ນຊິເຮັດຂ້າງໜຶ່ງກ່ອນເນາະ ແລ້ວກະປ່ອຍໃຫ້ທ່ຽວຂ້າງໜຶ່ງພີ່ນ້ອງ. ນີ້ແຫຼະພີ່ນ້ອງ ທາງຄອນກຣີດບ້ານສາວຕີບກໍຍັງບໍ່ແລ້ວເນາະ. ໄປ ດຽວອີ່ພໍ່ຖ້າຢູ່ເບື້ອງ ເຮັດຂ້າງໜຶ່ງກ່ອນ ແລ້ວຈັ່ງເຮັດອີກຂ້າງໜຶ່ງເນາະ ເພາະວ່າມັນຊິບໍ່ມີໝ່ອງທ່ຽວນະພີ່ນ້ອງ. ດຽວເຮົາໄປຊື້ຂອງກັບອີ່ແມ່ກ່ອນເນາະ. ຕອນນີ້ກຳລັງຂີ່ລົດພີ່ນ້ອງ ຂີ່ລົດອອກໄປຈາກທາງນາຂາມເນາະ. ອັນນັ້ນເພິ່ນເຮັດທາງ ອັນເງິນບ້ານຕົວເອງບໍ່ພໍ່ ເງິນເກັບບ້ານໃນບ້ານ ແບບບ້ານເຮົາບໍ່ ອັນນາຂາມ? ບ້ານເຂົາເອງ. ໂອ້ ເກັບແບບລວມແບບບ້ານເຮົາເອງເນາະພີ່ນ້ອງ ແບບສົມທົບທຶນຊ່ອຍກັນ ແລ້ວກໍມາເຮັດ. ພໍສ່ຳລະ ບໍ່ພໍສ່ຳເນາະ. ທາງບ້ານນາຂາມກະສ່ຳກັນກັບທາງບ້ານເຮົາແຫຼະພີ່ນ້ອງ ເພາະວ່າເປັນບ້ານດຽວກັນເນາະ ເພາະວ່າມີແຕ່ບ້ານເຮົາທ່ຽວມາຂ້າມຢູ່ພັງນາຂາມ. ເພິ່ນຊິບໍ່ໄດ້ໃຫ້ບ້ານເຮົາອອກຊ່ອຍວ່າຊັ້ນພໍ່? ອອກຊ່ອຍແລ້ວ ມັນມີຊ່ອຍ ມັນມີເງິນຊ່ອຍເຂົາ. ໄດ້ຍິນອີ່ພໍ່ວ່າເພິ່ນກໍແບບຢາກຂໍທາງບ້ານເຮົາຊ່ວຍເນາະພີ່ນ້ອງ ເພາະວ່າທາງເສັ້ນນັ້ນກໍມີແຕ່ບ້ານເຮົາທ່ຽວຂ້າມມາພັງນາຂາມ ແລ້ວກໍທ່ຽວຫັ້ນນະ ສ່ວນຫຼາຍເນາະ. ຜູ້ໃດມີແບບ ຂໍໃຫ້ບ້ານເຮົາຊ່ວຍບໍ່ໜ້ອຍ ແບບມີນ້ຳໃຈຢາກຊ່ວຍເຫຼືອກະສົ່ງເງິນມາໄດ້ເດີພີ່ນ້ອງ ຜ່ານສາວຕີບເນາະ. ດຽວຊິເອົາໄປຊ່ວຍເຫຼືອເພິ່ນນັ້ນແຫຼະ. ຄັນມີ FC ຄົນແບບຢາກຊ່ວຍເຫຼືອເນາະ ຝາກມາໄດ້. ແຕ່ວ່າສາວຕີບກັບບ່າວສຸກວ່າຊິມາຖ່າຍຢູ່ ແຕ່ວ່າຈັກມື້ໃດ ດຽວວ່າງກ່ອນເນາະ. ເພາະວ່າເພິ່ນກໍຄ່ອຍເຮັດໄປແບບບ້ານເຮົາເດ້ພີ່ນ້ອງ ເຮັດຂ້າງໜຶ່ງກ່ອນເນາະ ເພາະວ່າມັນບໍ່ມີທາງທ່ຽວ ຄັນເຮັດເບິດສອງ. ຕອນນີ້ກຳລັງຊິອອກໄປຊື້ເຄື່ອງມາເຮັດຫ້ອງນ້ຳເນາະ ກັບອີ່ແມ່ອີ່ພໍ່. ຕອນນີ້ພໍ່ບ້ານກັບອັນນັ້ນ ບ້ານເຮົາເນາະພີ່ນ້ອງ ເພິ່ນອອກມາຕິດປ້າຍທາງເຂົ້າບ້ານເຮົາເອງເນາະ ປ້າຍຂ່າວບຸນສົມໂພດພະພີ່ນ້ອງ. ດຽວຊິພາມາເບິ່ງ ຕຽມເຮັດ ຢູ່ໃສ? ບຸນບ້ານເດີ. ພາອີ່ພໍ່ໄປອັນນັ້ນ ຊື້ຂອງເຮັດຫ້ອງນ້ຳເດີ ມາຖ່າຍຄລິບ. ຕອນນີ້ມາຕິດປ້າຍພີ່ນ້ອງ ປ້າຍຂ່າວບຸນບ້ານຕັງຫຼາງເດີ. ເປັນຂ່າວບຸນສົມໂພດພະ ວັນທີ 14 ເນາະ ໃກ້ຊິຮອດແລ້ວ ອີກ 10 ມື້. ນີ້ເດ້ພີ່ນ້ອງ ຕິດຂ່າວບຸນທາງເຂົ້າບ້ານເຮົາເນາະ. ທາງເຂົ້າບ້ານນາຂາມນີ້ເດ້ພີ່ນ້ອງ. ນີ້ ອັນນີ້ທາງເຂົ້າບ້ານເຮົາ. ໃຜແບບໄກໄປໄກມາ ຢາກມາທຳບຸນ ຫຼືວ່າມາສົມໂພດໃນມື້ວັນທີ 14 ກໍມາໄດ້ເດີພີ່ນ້ອງ. ເປັນບຸນສົມໂພດພະຂອງພໍ່ເຖົ້າຄູໃຫຍ່ເນາະ. ເປັນບັດ ເປັນພະອາຈານໃຫຍ່ນະພີ່ນ້ອງ. ເປັນສົມໂພດຮູບປັ້ນເພິ່ນເນາະນະ. ມື້ອື່ນນີ້ເພິ່ນຊິແຫ່ພະ ມື້ອື່ນແຫ່ພະຮູບປັ້ນນະພີ່ນ້ອງ ຢູ່ວັດບ້ານເຮົານະ ເພິ່ນຊິເອົາມາແຫ່ເນາະ. ນີ້ ອັນນີ້ຄືກຳລັງມາຕິດຕັ້ງປ້າຍຂ່າວບຸນເນາະ. ໄປ ດຽວເຮົາຊິພາກັນເດີນທາງ ແມ່ນັ່ງຖ້າຢູ່ທາງບ້ານ. ຈາກເຮັດປ້າຍທາງເຂົ້າບ້ານແລ້ວແລ້ວເນາະພີ່ນ້ອງ ກໍຊິໄປເຮັດຕໍ່ຢູ່ທາງເໜືອເນາະ. ເພາະວ່າຄົນກາຍມາທາງເຊກໍຊິໄດ້ເຫັນເບື້ອງນີ້ພີ່ນ້ອງ. ກາຍມາທາງວຽງຈັນ ຫຼືວ່າເມືອງຄົງກໍຊິເຫັນທາງນັ້ນເນາະ. ເຮັດສອງເບື້ອງພີ່ນ້ອງ ເອົາຂຶ້ນລົດອີ່ພໍ່ ແລ້ວກໍເອົາໄປເຮັດຢູ່ເບື້ອງເມືອງຄົງເນາະ. ເພິ່ນຊິເຮັດຢູ່ບ້ານນາຫຼານບໍ່ ຫຼືຢູ່ວ່າແຈ້ງຫວດ ເຮົາກໍບໍ່ຮູ້ຄືກັນເນາະພີ່ນ້ອງ. ຖ້າເບິ່ງເນາະພີ່ນ້ອງ. ຫຼັງຈາກມາຕັ້ງແຕ່ຕິດຢູ່ທາງບ້ານເຮົາເອງເນາະ ກໍມາຕິດຢູ່ທາງເຂົ້າບ້ານແຈ້ງຫວດເດີ ຕິດປ້າຍຂ່າວບຸນບ້ານເນາະ ເພື່ອໃຫ້ຊາວບ້ານ ຫຼືວ່າແຂກຄົນກາຍໄປກາຍມາແນມເຫັນຂ່າວບຸນພີ່ນ້ອງ. ວັນທີ 14 ເດີ ໄປສົມໂພດພະໄດ້ເນາະ ທີ່ບ້ານເຮົາເອງ ບ້ານຕັງດາງ ນາຂາມ. ມາຕິດຢູ່ທາງເຂົ້າແຈ້ງຫວດພີ້ພີ່ນ້ອງ ໄກເຕີບເນາະ ເພາະວ່າມື້ອື່ນມື້ຮືນີ້ກໍຊິແມ່ນບຸນບ້ານເພິ່ນເອງ. ເຂົາເຈົ້າບໍ່ໄດ້ຕິດປ້າຍປະຕູໂຂງເນາະ ບຸນບ້ານເຂົານີ້ນະ. ບ້ານເຂົາກາຍມາກໍຊິແປກໆ ມັນໃຜມາເຮັດອີ່ຫຍັງຢູ່ນີ້. ອັນນີ້ສາວຕີຊິພາເບິ່ງທາງຄອນກຣີດບ້ານເພິ່ນພີ່ນ້ອງ ງາມໆ ຂີ່ເຂົ້າໄປ ແບບວ່າຄອນກຣີດແບບ ມັນເປັນແບບຂອງອັນນັ້ນນະພີ່ນ້ອງ ຂອງອີ່ສັງເກາະ ລັດບໍ່ເຮັດໃຫ້ ສາວຕິວກໍບໍ່ຮູ້ເນາະ ບໍ່ແມ່ນຂອງຊາວບ້ານເອງຫັ້ນນະ ຂອງເຂົາເຈົ້າມາເຮັດ. ຕອນນີ້ກຳລັງເຮັດເສົາເນາະ ຕັ້ງປ້າຍພີ່ນ້ອງ. ໄປ ດຽວເຮົາຊິມາເບິ່ງ ດຽວຊິຊື້ນ້ຳໃຫ້ເພິ່ນກິນກ່ອນພີ່ນ້ອງ. ກິນບໍ່ນ້ຳອ້ອຍເອຫຼັງ? ບໍ່ເງິນກໍຕິ ກິນນ້ຳອ້ອຍ ເງິນພໍຢູ່ບໍ່? ຈັກຖາມຈັ່ງໃດ. ໂອ້ ເພິ່ນຂາຍນ້ຳນຳ ພໍດີຢູ່ຮ້ານຄ້າເດີ ຄ້າບ້ານເນາະ. ອ່ະ ພີ່ນ້ອງ ດຽວເຮົາມາຈ່າຍນ້ຳອ້ອຍນະ. ເອົາລົດເຈົ້າແລ່ນໄປຊື້ເອົານີ້ ບ້ານດູນີ້. ອ່ະ ພີ່ນ້ອງ ເຮົາຈະເອົານ້ຳມາໃຫ້ເພິ່ນກິນເນາະ. ມັນບໍ່ເບິ່ງ ເບິ່ງດອກ ເອົາໄດ້ອັນນີ້. ເອີ ນ້ຳອ້ອຍ ນ້ຳອ້ອຍ ນີ້ແຫຼະ ຈັບພີ້ ມືຂ້ອຍຢູ່ພີ້. ໂອ້ຍ ໃສ່ອີກລະ. ໂອ້ຍ ຈັບສອງນະ ເອົາ ຈັບ ສາມປາ ລູກຜົວແລ້ວກິນນີ້ ຕ້ອງໃສ່ປີກເດ້. ຕາວັນລູກກິນຂອງມັນ ໂອ້ ມັນຂອງຫວານເດ້ຫວາ. ກິນເອົາ ບໍ່ໄດ້ ບໍ່ໄດ້ຢາກນະ. ນ້ຳຫຼັງນ້ອງເມື່ອຍເນາະ. ໂອ້ຍ ເຢັນໆ ໄອ້ຊື່ນ ເອີ ໄອ້ຊື່ນ ພັກກູກໍໄດ້ ຄືວ່າຊື້ 2-5 ພັນອີກ ບໍ່ຊື້. ເອົາສ່ຳນີ້ເນາະພີ່ນ້ອງ ເຮົາກໍບໍ່ມີເງິນຊື້ໃຫ້ກິນຈອກ 10 ພັນ. ມັນຮ້ອນແດດຫຼາຍເນາະ ແດດຫຼາຍກໍບໍ່ໄຫວຄືກັນ. ຂາຍກະແດມແລ້ວ ມີເຈົ້າແກງເຈົ້າບໍ່ພໍແກງແກມເຫຼົ້າບໍ່ໄຫວ. ມາເຮັດປ້າຍຢູ່ທາງເຂົ້າບ້ານຈຽງຫວດ ມາຢູ່ໃກ້ເມືອງຄົງພີ້ເດ້ພີ່ນ້ອງ. ສາວຕີບກະມາກັບອີ່ພໍ່ ກໍໄດ້ຊື້ນ້ຳໃຫ້ເພິ່ນກິນເນາະ ງົບປະຢັດ ເອົາສ່ຳນັ້ນໄປກ່ອນເນາະ ຊ່ວຍເຫຼືອກັນ. ແລ້ວແລ້ວພີ່ນ້ອງ ຕິດນັອດແລ້ວແລ້ວເນາະ ຊິເອົາມາຕັ້ງບັດນີ້. ຮະ? ປັ້ນໂກໂກ້ເຈົ້າ. ຕິດປ້າຍຢູ່ທາງເຂົ້າພີ່ນ້ອງ ນີ້ເນາະ ພໍດີເຫັນແຕ່ທາງເຂົ້າບ້ານເພິ່ນເລີຍ. ພໍດີ ພໍດີ. ຮ້ອນແດດອະດີອະລໍແລ້ວພີ່ນ້ອງ. ສາວຕີບກະມີເງິນຢູ່ເທົ່ານັ້ນເນາະ ມາກັບອີ່ແມ່ບໍ່ໄດ້ຖືເງິນພໍກີບ ມີເງິນຕິດຕົວ 50 ກໍໄດ້ຊື້ນ້ຳອ້ອຍໃຫ້ເພິ່ນກິນ ບໍ່ພໍສ່ຳເອົາເງິນອີ່ແມ່ຈົກຊະອີກ. ມັນແດດຫຼາຍ ອີ່ຕົນເພິ່ນເອົາ ເພິ່ນມາຕິດຕັ້ງປ້າຍກໍດີເດີພີ່ນ້ອງ. ຕິດປ້າຍຮຽບຮ້ອຍເນາະ ທາງເຂົ້າບ້ານຈຽງຫວດ. ຕິດແລ້ວ ມີແຕ່ວ່າຊິເມືອບັດນີ້. ແລ້ວແລ້ວເນາະ. ຮຽບຮ້ອຍ ນີ້ເດີພີ່ນ້ອງ ໃຜຢູ່ໃກ້ຢູ່ໄກກະອ່ານປ້າຍເນາະ ຂ່າວບຸນວັນທີ 14 ບ້ານຕ່າງຫຼາງ ໄປສົມໂພດພະເດີ. ໃຜຢູ່ໃກ້ໃນຄລິບ ເຫັນໃນຄລິບກະ ໄປ ເຮົາຊິພາກັນໄປແວ່ຊື້ເຄື່ອງຢູ່ບ້ານນາຫຼານເນາະ. ຕອນນີ້ມາແວ່ຊື້ເຄື່ອງເຮືອນພີ່ນ້ອງ ເຄື່ອງໄປເຮັດຫ້ອງນ້ຳຫັ້ນແຫຼະເນາະ. ໄປແລ້ວ ໄປເບິ່ງມີອີ່ຫຍັງແດ່ ຊິເອົາອີ່ຫຍັງແດ່. ເຫຼັກເສົາອີ່ຫຍັງຈະເວົ້າຫັ້ນພໍ່. ວ່າສວມ ຕັ້ງເສົາກໍເຫຼັກເອົາແຫຼະແມ່ ບໍ່ເອົາດອກອັນນັ້ນ. ໂອ້ຍ ຂ້ອຍກໍວ່າເດ້ ວ່າຈັ່ງໃດ ບໍ່ຈັກນຳລາວ. ມັນຍາກ ຖ້າວ່າຈະເຮັດໃຫ້ມັນທັນບຸນ ມັນບໍ່ທັນໄດ໋ຊິ ສ້າງມານຳໃຜຢູ່. ເຫຼັກເອົາໄປເຮັດເສົາຫ້ອງນ້ຳເນາະ. ຈັກເສັ້ນແດ່ ແວ່ຊື້ຂອງເຮັດຫ້ອງນ້ຳພີ່ນ້ອງ. ດຽວມາເບິ່ງຫົວສ້ວມ. ໂອ້ຍ ຫົວສ້ວມກໍແນວນີ້ນະ ມັນນັ່ງງ່າຍ. ຂ້ອຍບໍ່ມັກ ຂ້ອຍເປັນອັນນັ້ນຫະ ເປັນແນວນັ່ງ ຂ້ອຍບໍ່ມັກ. ໂອ້ ຄືກັນແຫຼະ. ດຽວມາເບິ່ງອັນນີ້ພີ່ນ້ອງ ມາເບິ່ງກະໂດບໍ່. ໃສລະ ໄປທາງໃດ? ໂອ້ ໄປທາງນັ້ນ. ຂາຍຢູ່ບ້ານນາຫຼານພີ່ນ້ອງ ເຮົາມາຕັ້ງແຕ່ເຮັດປ້າຍ ມາແວ່ຊື້ຂອງເນາະ. ດຽວຊື້ແລ້ວເພິ່ນຊິໃສ່ລົດມາສົ່ງໃນບ້ານເອງເນາະ ເຮົາບໍ່ຕ້ອງຂົນເມືອເອງ ກໍສະບາຍຄືກັນ ເພິ່ນເອົາມາສົ່ງຮອດເຮືອນເນາະ. ຕອນນີ້ພໍ່ກໍດັງໄດ້ຢູ່ເນາະ ປະເມີນຂອງວ່າມັນໃຊ້ເທົ່າໃດເທົ່າໃດນະພີ່ນ້ອງ. ສາວຕີບຊິມາເລືອກເບິ່ງກະເບື້ອງເນາະພີ່ນ້ອງ ບໍ່ຮູ້ວ່າຊິເອົາລາຍແບບໃດ ມັນຈັ່ງຊິບໍ່ເປື້ອນ ມັນຈັ່ງຊິບໍ່ເປັນຄາບສະບູຫັ້ນນະ. ເອົາແບບນີ້ບໍ່ ແບບເປັນລາຍຫີນບໍ່ພີ່ນ້ອງ? ແນະນຳແມ່ນແນວໃດມັນງາມຫັ້ນນະ ເຮົາກໍບໍ່ຮູ້ຄືກັນ. ຕອນນີ້ເຮົາກຳລັງເລືອກສີກະໂຫຼພີ່ນ້ອງ ໃນລູກເນາະ. ໃສ ເຈົ້າຢາກໄດ້ອີ່ຫຍັງແດ່? ກົ້ນອ່າງລ້າງຫ້ອງນ້ຳບໍ່? ອ່າງລ້າງຖ້ວຍນະ. ເອີ ລ້າງ ອ່າງລ້າງຖ້ວຍ. ດຽວໄປເບິ່ງກ່ອນເດີ ບາດໜຶ່ງ. ໃສພໍ່ ເອົາເປັນຈັ່ງຊີ້ບໍ່? ເຄື່ອງມັນ ແຕ່ວ່າຊິຊື້ອີກບໍ່ອັນໜຶ່ງ? ຈັ່ງຊີ້ກໍຢາກໄດ້ ເອີ ຫັ້ນແຫຼະ ອັນໜຶ່ງບໍ່ຢາກລ້າງໃນເຮືອນມັນ. ເອີ ເຂົາຈອດໃຫ້ແມ່ຈອດໃຫ້ເອົາຕູ້ ມັນມີສອງອ່າງ ເອົາສອງອ່າງເດີ. ເອົາໜຶ່ງ ເອົາໜຶ່ງ. ນີ້ ເອົາຕົວມັນເປັນສອງອ່າງນີ້ ມັນຈັ່ງລ້າງຄັກຫັ້ນນີ້. ເພາະວ່າສອງອ່າງຫັ້ນ ມັນໄດ້ລ້າງແບບວ່າ ເອີ ແຕກ ອີ່ຫຍັງແຕກ. ຢາກໄດ້ອ່າງໄປລ້າງຖ້ວຍ. ແກະອອກເອງເດີ. ມັນຈັ່ງແບບສະດວກສະບາຍເວລາເຮົາລ້າງ ຂ້າງໜຶ່ງລ້າງສັນໄດ ຂ້າງໜຶ່ງໄລ່ນ້ຳ. ມາຊື້ເຄື່ອງກໍ່ສ້າງເຮືອນພີ່ນ້ອງເອີຍ. ຈັກແຫຼະເຮີ້ຍ ຈັກອ່າງເທົ່າໃດ. ນີ້ພໍທາງຂ້າງນີ້ພໍ ອັນນັ້ນມັນຢາກອັນນັ້ນ. ພີ່ນ້ອງ ຕອນນີ້ກຳລັງໄລ່ເງິນເດີ ມາເບິ່ງວ່າມັນຊິຖືກຢູ່ຈັກລ້ານເນາະ. ເຄື່ອງເຮັດຫ້ອງນ້ຳນີ້ບໍ່ແມ່ນຖືກໆເລີຍພີ່ນ້ອງ ເບິດຫຼາຍເນາະ. ເຫັນວ່າເຮັດໜ້ອຍໆກະ ເພາະວ່າເຄື່ອງມັນແພງເນາະຊ່ວງນີ້ ໂດຍ. ພາອີ່ແມ່ມາຊື້ເຄື່ອງຫ້ອງນ້ຳ ມາຕິດອັນນັ້ນປ້າຍເລີຍເນາະ. ທາງຜູ້ມາຕິດປ້າຍກະຖ້າເມືອນຳ ນັ່ງຫິວເຂົ້າຢູ່ກະບໍ່ຈັກ. ຝົນກະຊິມາແລ້ວ ຝົນລົມມາເນາະ. ດຽວຖ້າເບິ່ງເພິ່ນໄລ່ເງິນ ແລ້ວກະຊິຈ່າຍເງິນ ແລ້ວກະຊິເມືອພີ່ນ້ອງ. ບັດເຄື່ອງຂອງເປັນປູນ ຫຼືວ່າເປັນກະໂຫຼອີ່ຫຍັງຫັ້ນ ເພິ່ນຊິເອົາໃສ່ລົດເມືອສົ່ງເອງເນາະ ໃສ່ລົດໃຫຍ່ໄປສົ່ງເອງພີ່ນ້ອງ ເພາະວ່າເຄື່ອງມັນຫຼາຍເຕີບ ມັນໜັກ ແລ້ວລົດເຮົາມັນບໍ່ພໍໃສ່ເນາະ. ຕອນນີ້ເພິ່ນກຳລັງໄລ່ເງິນ ມາເບິ່ງວ່າຊິຖືກຢູ່ເທົ່າໃດ. ເອົາອ່າງເມືອເນາະ. ໂດຍ ກັບຊຸດເປັນ ລວມເງິນທັງໝົດແຫຼະພີ່ນ້ອງ ຖືກຢູ່ 8,746,000. ດຽວໃຫ້ອີ່ແມ່ຈ່າຍເງິນເນາະ ເບິດຫຼາຍຂະໜາດ. ຫົວສ້ວມເອົາເມືອເລີຍບໍ່? ບໍ່ ເອົາໃສ່ລົດເມືອເລີຍອ້າຍ ໃສ່ລົດເຈົ້າຫັ້ນ. ເອົາໃສ່ລົດອ້າຍບໍ່? ເພາະວ່າມັນຍາກ ຖືຂ້າມໜັກເຕີບ. 8 ລ້ານບໍ່? 8,746,000. 8,700,000 ເອົາແຕ່ 700,000 ມັນຍັງ 46 ບໍ່ຫຼຸດໃຫ້ແລ້ວບໍ່? ຫຍອກອ້າຍລາວ. ອີ່ແມ່ຈ່າຍເງິນແລ້ວເດີພີ່ນ້ອງ. ພໍແລ້ວກະຖ້າ. ກຳລັງໄລ່ເງິນເນາະ ແລ້ວ ແລ້ວກະຊິເມືອເລີຍພີ່ນ້ອງ ເພາະວ່າຫິວເຂົ້າ. ຄົບບໍ່ອ້າຍ? 8 ລ້ານ. ໄດ້ລວມເບິດ. ແມ່ນໆ ລວມເບິດ ລວມເບິດ ເພາະວ່າຕົວອ່າງອອກ ມີແຕ່ອ້າຍລາວຊິມາສົ່ງບາດດຽວເນາະ ວັນນີ້ຄົບແລ້ວ ໄປ ມື້ອື່ນເດີ. ໂດຍ ໂດຍ. ເອົາເລີຍ ເອົາເລີຍ. ໄປພີ່ນ້ອງ ດຽວເດ້ ແນມໄປເຫັນບັດເນາະ ແປນເຕີດ ກຽມກະກຽມເຮັດບຸນບ້ານພີ່ນ້ອງ. ໂອ້ ບັນຍາກາດແລ້ວກໍມາຮອດພໍດີເນາະ ມາຮອດ ເອົາອີ່ຫຍັງເມືອ? ເອົາອີ່ສັງລະ? ຈັກ ໄປ ດຽວພໍ້ກັນຢູ່ເຮືອນເພິ່ນເດີພີ່ນ້ອງ ຂົນເຄື່ອງລົງກ່ອນ. ອ້າຍ ຄືຈຸນີ້ແລ່ນໃສ່ເຈົ້າຂອງ. ມາຮອດເຮືອນແລ້ວພີ່ນ້ອງ ໄດ້ອ່າງນ້ຳລ້າງຖ້ວຍເນາະ. ປ້າ ແພງເນາະແມ່ ອ່າງລ້າງຖ້ວຍກະ 1,400 ເກືອບພໍດີລ້ານບໍ່ຈັກ ລ້ານ 1,400 ຈະວ່າເທົ່າໃດ? ລ້ານ 700,000 800,000 900,000. ດຽວພາມາເບິ່ງອັນນີ້ພີ່ນ້ອງ ຂຸມຫ້ອງນ້ຳເນາະ ສາວຕີບບໍ່ໄດ້ຖ່າຍຈັກເທື່ອ ກໍ່ມື້ວານນີ້ພີ່ນ້ອງເອີຍ. ຈ້າງຊ່າງເນາະເຮັດ. ອັນນີ້ຄືເບິ່ງແດ່ນ້ຳພຸ້ນ ນ້ຳມັນກໍອອກບໍ່ມາຫຼາຍໆ ແມ່ ອອກມາອີກເດີ ເປັນຂຸມເນາະ. ເປັນປູມຂຶ້ນແນ່ ເຮົາບໍ່ໄດ້ໂປມເດ້ ເຮົາຊິກໍ່ຢູ່ນີ້ພີ່ນ້ອງ ເພາະວ່າມັນສະດວກສະບາຍອັນນັ້ນເນາະ. ຖ້ານີ້ກໍຊິກໍ່ກຳແພງ ແລ້ວກໍຕັນນີ້ເລີຍພີ່ນ້ອງ ເຮັດປ່ອຍອອກໄປທາງນີ້ເລີຍພີ່ນ້ອງ ເພາະວ່າມັນອັນນີ້ເນາະ ມັນຍາກ ເຮືອນເຮົາມັນບໍ່ມີໝ່ອງລະບາຍນ້ຳນະ. ຕອນນີ້ກຳລັງ ຝົນກໍຊິຕົກແຫຼະ ນີ້ແຫຼະ ເວລາແຂກຄົນມາເຂົ້າຫ້ອງນ້ຳຢູ່ນອກມັນຈັ່ງສະບາຍເນາະ ເພາະວ່າຫ້ອງນ້ຳເຮົາມັນຢູ່ໃນ ເຂົາຢາກເຂົ້າເຂົາກໍແບບບໍ່ຫານນະພີ່ນ້ອງ ເພາະວ່າມັນຢູ່ໃນ. ໂອ ພໍໄດ້ແຕ່ອັນນັ້ນ ໃຊ້ເປັນສ່ວນຕົວຊະເນາະ ຂ້າງໃນຂ້າງນອກກໍປະໄວ້ຕ້ອນຮັບແຂກ. ເບິດເງິນຫຼາຍພີ່ນ້ອງ ເຮັດນ້ອຍໆນີ້ກໍດີ 10 ປາຍລ້ານ 10 ປາຍລ້ານພຸ້ນອີ່ແມ່ ເບິດໂຕ. ບໍ່ມີເງິນຊ້ຳ ບໍ່ມີເງິນເຮັດບຸນບ້ານບັດນີ້ ເບິດເງິນເບິດຄຳ. ຈ້າງຫ້ອງນ້ຳກໍແມ່ນຄ່ອຍໆຈ້າງຊ່າງອີກພີ່ນ້ອງ ຈ້າງຊ່າງຫັ້ນ 4 ລ້ານປາຍເນາະ 5 ລ້ານ ກໍຊື້ຂອງມາເຮັດກໍພໍດີເບິດ 8 ລ້ານ 9 ລ້ານ ພໍດີເບິດ 10 ປາຍລ້ານພີ່ນ້ອງ ເຮັດຫ້ອງນ້ຳນ້ອຍໆນີ້ເນາະ. ຄູ່ມື້ນີ້ອີ່ຫຍັງມັນກໍແພງ. ປະ ເບິດຊ່ຳນີ້ແຫຼະພີ່ນ້ອງ ຄລິບເຮົາໄປຊື້ຂອງ ແລ້ວກໍໄປຖ່າຍເບິ່ງເພິ່ນເຮັດປ້າຍຄ່າວຸ່ນເນາະ. ຄລິບນີ້ຊິຂໍຕົວຈົບໄປເດີ ຝາກພີ່ນ້ອງເປັນກຳລັງໃຈເບິ່ງຄລິບເບິ່ງໂຄສະນາສາວຕີບເດີ. ບາຍບາຍພີ່ນ້ອງ ບາຍບາຍພີ່ນ້ອງ.